ສປປ ລາວ ໄດ້ລົງນາມໃນສົນທິສັນຍາວ່າດ້ວຍການຕໍ່ຕ້ານອາຊະຍາກຳທາງໄຊເບີ ຮ່ວມກັບຫຼາຍປະເທດໃນທົ່ວໂລກ. ໃນຂະນະທີ່ເບື້ອງຫຼັງພາຍໃນປະເທດ, ການກໍ່ອາຊະຍາກຳທາງອອນລາຍພັດຍັງເປັນໄພຄຸກຄາມ ແລະ ຍັງມີອິດທິພົນຢູ່ເໜືອອຳນາດກົດໝາຍແຫ່ງລັດ, ໂດຍສະເພາະປະເດັນການຫາຍໂຕໄປຂອງເຈົ້າໜ້າທີ່ຕຳຫຼວດ ພາຍຫຼັງເຂົ້າປາບປາມແກັງອາຊະຍາກຳທາງອອນລາຍຢູ່ແຂວງຄຳມ່ວນ. ໃນລະຫວ່າງວັນທີ 25 ຫາວັນທີ 26 ຕຸລາ 2025 ທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ ປະເທດຫວຽດນາມ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດລາວ ໄດ້ນຳພາຄະນະການນຳຂັ້ນສູງເຂົ້າຮ່ວມພິທີລົງນາມໃນສົນທິສັນຍາວ່າດ້ວຍການຕໍ່ຕ້ານອາຊະຍາກຳທາງໄຊເບີ. ພິທີດັ່ງກ່າວມີຜູ້ຕາງໜ້າຈາກປະເທດຕ່າງໆກວ່າ 110 ປະເທດເຂົ້າຮ່ວມ ແລະ ມີ 63 ປະເທດຮ່ວມລົງນາມ ແລະ ໜຶ່ງໃນນັ້ນຄື ສປປ ລາວ. ໂດຍຝ່າຍລາວມີສະຫາຍພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເປັນຜູ້ຕາງໜ້າໃຫ້ພັກລັດຖະບານໃນການລົງນາມໃນສົນທິສັນຍາໃນຄັ້ງນີ້. ຢ່າງໃດກໍຕາມ, ເບື້ອງຫຼັງທີ່ຖືກເປີດເຜີຍຕໍ່ຊາວໂລກທີ່ເບິ່ງຄືວ່າຈະເຕັມໄປດ້ວຍຄວາມໂປ່ງໃສ ແລະ ຈິງໃຈໃນການຕໍ່ຕ້ານການກໍ່ອາຊະຍາກຳທາງອອນລາຍ, ພາຍໃນ ສປປ ລາວ ພັດຍັງເຕັມໄປດ້ວຍຄຳຖາມ ແລະ ຄວາມສິ້ນຫວັງຂອງຜູ້ຄົນໃນສັງຄົມ ຈາກກໍລະນີການເຂົ້າປາບປາມການກໍ່ອາຊະຍາກຳທາງອອນລາຍຂະໜາດໃຫຍ່ຢູ່ແຂວງຄຳມ່ວນ ໃນວັນທີ 19 ສິງຫາ 2025 ທີ່ຜ່ານມາ. ພາລະກິດໃນຄັ້ງນີ້ໄດ້ນຳມາເຊິ່ງການຫາຍໂຕໄປຂອງຮ້ອຍໂທ ເຄນສີ ບຸນຍາເວດ. ມີການລາຍງານວ່າ ພາຍຫຼັງພາລະກິດເຂົ້າປາບປາມສູນສະແກມເມີຢູ່ໂຮງແຮມມິນດີເຈ ແຂວງຄຳມ່ວນ ແລະ ສົ່ງໂຕແກັງສະແກມເມີໄປຄຸມຂັງຢູ່ຄຸກຄຳຂີ້ໄກ່ ພາຍໃນແຂວງຄຳມ່ວນ, ຮ້ອຍໂທ ເຄນສີ ກໍຫາຍໂຕໄປ ແລະ ມີການປິດຂ່າວງຽບຈາກທາງການ. ຕະຫຼອດໄລຍະເວລາກວ່າ 2 ເດືອນທີ່ຫາຍໂຕໄປ ພາຍໃຕ້ຄວາມງຽບຂອງສື່ທາງການ ແລະ ໜ່ວຍງານຂອງພັກລັດຖະບານ, ຄອບຄົວ ແລະ ເພື່ອນມິດຕ້ອງປະກາດຕາມຫາເອງຜ່ານສື່ສັງຄົມອອນລາຍພຽງລຳພັງ ແລະ ຄວາມຫວັງໃນການຕາມຫາກໍສິ້ນສຸດລົງໃນຄ່ຳຄືນຂອງວັນທີ 25 ຕຸລາ 2025 ເຊິ່ງເປັນຊ່ວງດຽວກັນກັບການນຳຂັ້ນສູງຂອງລາວໄດ້ລົງນາມໃນສົນທິສັນຍາວ່າດ້ວຍການຕໍ່ຕ້ານອາຊະຍາກຳທາງໄຊເບີຮ່ວມກັບນານາປະເທດ. ເມື່ອມີການລາຍງານວ່າມີການພົບຮ່າງທີ່ຖືກອຸ້ມຫາຍໄປໃນຊຸດຕຳຫຼວດຢູ່ໃນປ່າແຫ່ງໜຶ່ງພາຍໃນແຂວງຄຳມ່ວນ, ເຊິ່ງຄອບຄົວໄດ້ອອກມາຢືນຢັນວ່າເປັນຮ່າງຂອງຮ້ອຍໂທ ເຄນສີ ທີ່ຫາຍໂຕໄປນານກວ່າ 2 ເດືອນ. ເຊິ່ງຂ່າວນີ້ກາຍເປັນກະແສວິພາກວິຈານຢູ່ຕາມສື່ສັງຄົມອອນລາຍໃນໄລຍະເວລາພຽງຂ້າມຄືນ. ຫຼາຍຄົນຕັ້ງຄຳຖາມເຖິງພັກລັດຖະບານ, ເຖິງຄວາມປອດໄພ ແລະ ຄວາມຍຸຕິທຳພາຍໃນປະເທດ, ໂດຍສະເພາະການຕໍ່ຕ້ານອາຊະຍາກຳທາງອອນລາຍທີ່ກຳລັງຄຸກຄາມປະຊາຊົນຄົນໃນສັງຄົມ ຫຼື ແມ່ນແຕ່ຕຳຫຼວດທີ່ເຮັດໜ້າທີ່ປາບປາມແກັງອາຊະຍາກຳທາງອອນລາຍ ທີ່ເປັນຄົນຂອງພັກລັດຖະບານເອງ ກໍຍັງບໍ່ໄດ້ຮັບການຄຸ້ມຄອງຈາກພັກລັດຖະບານ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດຕໍ່ກັບປະເດັນ ເຈົ້າໜ້າທີ່ຕຳຫຼວດລາວຖືກອຸ້ມຫາຍໂຕໄປ ໃນຂະນະປະຕິບັດໜ້າທີ່ກ່ຽວກັບການປາບປາມແກັງອາຊະຍາກຳທາງອອນລາຍ ເຊິ່ງຫາຍໂຕໄປນານກວ່າ 2 ເດືອນ, ແຕ່ທາງການລາວ ແລະ ສື່ຂອງທາງການລາວພັດປິດຂ່າວງຽບ ແລະ ລ່າສຸດມີການພົບຮ່າງເຈົ້າໜ້າທີ່ຜູ້ເຄາະຮ້າຍ ໃນຂະນະທີ່ການນຳຂັ້ນສູງກຳລັງລົງນາມໃນສົນທິສັນຍາວ່າດ້ວຍການຕໍ່ຕ້ານອາຊະຍາກຳທາງໄຊເບີຮ່ວມກັບນານາປະເທດ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ບ້ານປ່າເມືອງເຖື່ອນ, ຕຳຫຼວດຫາຍທັງຄົນ, ໜ່ວຍງານທີ່ກ່ຽວຂ້ອງງຽບກິບ, ຂະໜາດຄົນຂອງລັດຖະບານຫາຍແທ້ໆ, ປະຊາຊົນຕາດຳໆແຮ່ງແລ້ວລວດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍວ່າປະເທດລາວເຖື່ອນທີ່ສຸດ, ຕ່າງແຕ່ວ່າບໍ່ອອກຂ່າວຊື່ໆ ເພາະຜູ້ໃຫຍ່ຢູ່ເບື້ອງຫຼັງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂະໜາດຕຳຫຼວດນຳກັນເອງ ມັນຍັງຊ່ວຍກັນບໍ່ໄດ້, ແລ້ວປະຊາຊົນຊິເພິ່ງພາຫຍັງໄດ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ງຶດຢູ່, ກົມກອງໃດລູກນ້ອງຫາຍໄປທັງຄົນ ຕັ້ງ 2-3 ເດືອນ, ບໍ່ແມ່ນ 2-3 ມື້, ຈະເລີນລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເວົ້າຫຍັງຫຼາຍບໍ່ໄດ້, ເຮົາບໍ່ມີອຳນາດ, ເວົ້າໄປເຮົາພັດມີຄວາມຜິດຊ້ຳ, ຂໍສະແດງຄວາມເສຍໃຈນຳຄອບຄົວເພິ່ນເດີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພາກສ່ວນກ່ຽວຂ້ອງ ໂດຍສະເພາະກົມກອງທີ່ລາວສັງກັດຢູ່ ຄວນອອກມາຊີ້ແຈງ, ຄົນຫາຍໂຕໄປກະມິດເສີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຮອດຕຳຫຼວດກະຍັງບໍ່ປອດໄພ ແລ້ວປະຊາຊົນຄົນທຳມະດາຈະຢູ່ໄດ້ຈັ່ງໃດ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕຳຫຼວດທີ່ປາບປາມແກ້ງສະແກມເມີມີອັນເປັນໄປ, ຖ້າເປັນແບບນີ້ຈະມີໃຜປາບປາມ, ມີແຕ່ຈະຄຸ້ມຄອງແກ້ງສະແກມເມີ, ຊີວິດຈຶ່ງຈະສຸກສະບາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແລ້ວຕໍ່ໄປໃຜຊິກ້າໄປປາບປາມພວກສະແກມເມີເຕັມບ້ານເຕັມເມືອງ? ຖ້າໄປແລ້ວຕ້ອງເອົາຊີວິດໄປຖິ້ມ, ບໍ່ມີໃຜຄຸ້ມຄອງ ຫຼື ອອກມາປົກປ້ອງຊ່ວຍຫຍັງໄດ້. ເຫັນໃຈອີ່ຕົນຄອບຄົວ, ຢູ່ບ້ານກິນບໍ່ໄດ້ນອນບໍ່ຫຼັບ, ເວົ້າມາລະເມື່ອຍກັບລະບົບປະເທດເຮົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕໍ່ໄປຄົງບໍ່ມີຕຳຫຼວດຄົນໃດກ້າຈັບພວກຈີນເທົາທີ່ມາສ້າງຄວາມເດືອດຮ້ອນໃຫ້ປະຊາຊົນລາວ. ຕຳຫຼວດໂຄດອ່ອນ, ເກັ່ງແຕ່ກັບຄົນຈົນ, ຄົນບໍ່ມີທາງສູ້. ຕຳຫຼວດທຸກມື້ນີ້ບໍ່ຊ່ວຍຫຍັງປະຊາຊົນໄດ້, ໂຈນເຕັມບ້ານກໍຈັບບໍ່ໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນເຖິງຂັ້ນເຈົ້າໜ້າທີ່ທີ່ຫາຍໂຕໄປ ຍັງບໍ່ມີວີ່ແວວສືບສວນຫາສາເຫດການຫາຍໂຕໄປ, ແລ້ວນັບພາສາຫຍັງກັບປະຊາຊົນຕາດຳໆ, ບ້ານເມືອງນັບມື້ນັບຢູ່ຍາກຂຶ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕຳຫຼວດກໍເອົາບໍ່ຢູ່ເນາະ, ນັບພາສາຫຍັງກັບປະຊາຊົນຕາດຳໆ, ຖືກອຸ້ມມາຈັກກີ່ຄົນ, ນັບມື້ແຮ່ງຢູ່ຍາກ. ເວົ້າຫຍັງຜິດຫູຜິດໃຈ, ຕຽມໂຕຖືກອຸ້ມໂລດ, ບ້ານປ່າເມືອງເຖື່ອນ, ຂ້ອຍລະຢ້ານຈົນບໍ່ຢາກອອກໄປໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂະໜາດພະນັກງານກົມກອງໂຕເອງຍັງບໍ່ສາມາດປົກປ້ອງເອົາເຂົາໄດ້ເນາະ, ອຳນາດເງິນນີ້ເປັນຕາຢ້ານແຮງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າຕຳຫຼວດຊັ້ນຜູ້ໃຫຍ່ບໍ່ອອກມາຊີ້ແຈງເລື່ອງນີ້, ຕໍ່ໄປປະຊາຊົນຕາດຳໆກໍບໍ່ຮູ້ຊິເພິ່ງພາກົດໝາຍອີກຕໍ່ໄປ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີຫຼາຍຄຳຖາມທີ່ຖາມຫາຄຳຕອບ, ຄົນທີ່ຈະໃຫ້ຄຳຕອບພັດບໍ່ມີໃຜກ້າສະແດງຄຳເຫັນໃນເລື່ອງນີ້. ກໍລະນີນີ້ທຸກຄົນໜ້າຈະຮູ້ກັນຢູ່ເນາະ, ປະເທດລາວມີພັກດຽວ, ຖ້າໃຜເປີດໂປງຄວາມຈິງລະແມ່ນຫາຍໂຕທັນທີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສະຫາຍພົນເອກ ວິໄລ ຫຼ້າຄຳຟອງ ຕ້ອງອອກມາຊີ້ແຈງຕໍ່ສັງຄົມ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບັນຫາລະດັບຊາດເລີຍແບບນີ້, ບໍ່ແມ່ນຍຸກ 20-30 ປີກ່ອນ ຕ້ອງມາເຮັດແບບນີ້, ຄົນໃນອົງກອນຂອງລັດຍັງບໍ່ປອດໄພ, ລອງຄິດເບິ່ງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອາດແມ່ນຝີມືຂອງເຈົ້ານາຍບາງກຸ່ມທີ່ເສຍຜົນປະໂຫຍດກໍເປັນໄດ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ວ່າລະໜາ ອຳນາດຂອງເງິນເຮັດໄດ້ທຸກຢ່າງ, ບາດນີ້ໃຜຊິກ້າປະຕິບັດໜ້າທີ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານເຮົາຊິຄຸ້ມຄອງເຮົາໄດ້ຢູ່ບໍ? ຂະໜາດເຈົ້າໜ້າທີ່ທີ່ຮັກສາກົດໝາຍແທ້ໆ ຍັງຫາຍໂຕແບບນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂະໜາດຕຳຫຼວດຫາຍໂຕໄປທັງຄົນຍັງງຽບປານນີ້, ແລ້ວປະຊາຊົນຊິງຽບສ່ຳໃດ? ປະຊາຊົນຊິອາໄສໃຜໄດ້?